ວັນທີ 29 ຕຸລາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໄດ້ຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີນັກສຳມະນາກອນຈາກບັນດາຫ້ອງ, ຄ້າຍຄຸມຂັງລັດສ້າງ ແລະ ກອງບັນຊາການ ປກສ ເມືອງ 10 ເມືອງເຂົ້າຮ່ວມ. ໃນພິທີ, ທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ໃຫ້ຮູ້ວ່າ ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ ລັດຖະບານເຮົາໄດ້ຖືເປັນວຽກງານທີ່ສຳຄັນລະດັບຊາດ, ເຊິ່ງໄດ້ຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດມາແລ້ວສີ່ຄັ້ງ, ເຊິ່ງໄດ້ດຳເນີນໃນທຸກໆ 10 ປີ. ໃນໄລຍະຜ່ານມາ, ການປະຕິບັດແມ່ນເຮົາໄດ້ນຳໃຊ້ວິທີການຈົດກ່າຍໃສ່ປຶ້ມບັນທຶກ, ອີງໃສ່ແຜນການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້, ຄະນະຊີ້ນຳຂັ້ນແຂວງກໍໄດ້ມອບໃຫ້ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນກອງເລຂາ ແລະ ເປັນເຈົ້າການໃນການປະສານສົມທົບກັບ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ບັນດາກົມກອງອ້ອມຂ້າງແຂວງ ແລະ ບັນດາເມືອງໃນທົ່ວແຂວງ ເພື່ອເກັບກຳຂໍ້ມູນດ້ານຕ່າງໆ ແລະ ກະກຽມເອກະສານຕ່າງໆ, ສ້າງແຜນການເຄື່ອນໄຫວ, ແຜນບຸກຄະລາກອນ, ແຜນງົບປະມານ ແລະ ອື່ນໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ ແລະ ພ້ອມທັງເນັ້ນໜັກໃຫ້ນັກສຳມະນາກອນ ຕ້ອງຍົກສູງຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ປະຕິບັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ມີຜົນສຳເລັດ, ຍົກສູງສະຕິ, ປະຕິບັດເຂັ້ມງວດລະບຽບວິໄນຂອງກຳລັງ, ລະບຽບການ, ຕາຕະລາງຝຶກອົບຮົມ, ແຜນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ກົມກອງຂອງຕົນວາງອອກ, ເອົາໃຈໃສ່ເຂົ້າຮ່ວມຝຶກອົບຮົມຕາມຕາຕະລາງທີ່ກຳນົດໄວ້, ກຳແໜ້ນຈຸດປະສົງ, ຄວາມໝາຍສຳຄັນ, ແຜນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ກຳແໜ້ນເນື້ອໃນ, ທິດສະດີ, ຫຼັກການ, ວິທີການ, ຂອບເຂດເປົ້າໝາຍ, ບຸກຄົນ ແລະ ສະຖານທີ່ທີ່ຈະສຳຫຼວດ, ລວມທັງເອກະສານແບບຟອມ, ເກັບກຳຂໍ້ມູນໃຫ້ດີ. ພາຍຫຼັງສຳເລັດການຝຶກອົບຮົມຊຸດນີ້, ມອບໃຫ້ບັນດາກົມກອງຈັດຕັ້ງເຜີຍແຜ່ແຜນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ສະເພາະຂອງແຕ່ລະກົມກອງ ແລະ ເລີ່ມຕົ້ນດຳເນີນສຳຫຼວດຕົວຈິງ ຕາມແຜນກຳນົດເວລາດຳເນີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທີ່ຂັ້ນເທິງກຳນົດອອກ ແລະ ສູ້ຊົນໃຫ້ສຳເລັດຕາມແຜນການທີ່ວາງໄວ້. ພັກມີບຸນຄຸນສຸດແສນໃຫຍ່ຫຼວງ ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ ປຽບເໝືອນທວນໄຟ ສະຫວ່າງເຍືອງທາງນຳພາ.